ສະບາຍດີທຸກຄົນ. ຄລິບນີ້ຂ້ອຍຈະມາພາປ່ຽນໜ້າຈໍ Samsung A71 ເນາະ. ນີ້ມາໃນສະພາບຈໍແຕກ ຝາຫຼັງແຕກ ເລນກ້ອງແຕກເນາະ. ນີ້ ເຄື່ອງນີ້ແປກໆເນາະ ແງະອອກມາກໍໄດ້ເລີຍເນາະ ໂຕນີ້ ບໍ່ຮູ້ວ່າເປັນນຳຫຍັງ. ດຽວເຮົາມາມ້າງເບິ່ງເນາະ. ນີ້ ສຳຫຼວດສະພາບພາຍນອກກ່ອນເນາະ. ສະພາບພາຍນອກໂຕນີ້ກໍຈໍແຕກ ທັງມຸມແຈ ຫຼືວ່າທັງແຈມັນສີ່ດ້ານແຫຼະເນາະ. ຝາຫຼັງກໍແຕກ ຜ່ານການແກະມາຫຼາຍເທື່ອແລ້ວເນາະ. ຈໍແຕກ ແຕ່ວ່າສາມາດຫຼິ້ນໄດ້ປົກກະຕິໂຕນີ້ນະ. ແຕ່ເຈົ້າຂອງເພິ່ນວ່າຢາກໄດ້ໃໝ່ເນາະ ເຮົາກໍຈັດການໃຫ້. ນີ້ຮອຍແຕກ. ເອົາ ກ່ອນອື່ນຂ້ອຍກໍຕ້ອງເອົາຖາດຊິມອອກກ່ອນເນາະ. ເອົາຖາດຊິມອອກເພື່ອທີ່ເຮົາຈະແກະເຄື່ອງໄດ້. ນີ້ອຸປະກອນເຮົາກໍໃຊ້ແຜ່ນທີ່ແຖມມາກັບໂຕຟິມກັນແຕກເນາະ ຫາໄດ້ທົ່ວໄປເລີຍ. ເຮົາກໍແຊະໆເລີຍ ນີ້ ຄ່ອຍແຊະບ່ອນມັນເງີງເນາະ ມັນຕິດບໍ່ສະໜິດ ແຊະຕາມດ້ວຍການຢອດນ້ຳຢາຕາມເນາະ. ນີ້ ຄ່ອຍໆຈິ້ມເຂົ້າໄປເນາະ ບໍ່ໃຫ້ຈິ້ມເລິກເນາະ. ຈິ້ມໆໆເຂົ້າໄປ ແລ້ວກະຕາມດ້ວຍການຢອດນ້ຳຢາ ບ່ອນໃດມັນແຂງເຮົາກໍຢອດນ້ຳຢາເຂົ້າໄປເນາະ. ນີ້ ຝາຫຼັງກໍແຕກພ້ອມໂຕນີ້. ແກະ ເຊີໄພຣສ໌ເນາະໂຕນີ້ ແກະອອກມາເຄື່ອງນີ້ນັອດບໍ່ມີຈັກໂຕເລີຍໂຕນີ້. ໂອ້ ວ່າຢູ່ ທຳໄມເປັນຫຍັງຄືວ່າເຮົາແກະອອກມາໄດ້ເນາະໂຕນັ້ນ. ອັນທີ່ຈິງຖ້າຫັນນັອດນະ ມັນຈະບໍ່ສາມາດແກະອອກມາໄດ້ເນາະ. ເອົາ ມາຮູ້ໃນນີ້ກໍບໍ່ຕ້ອງຫັນນັອດໃຫ້ເສຍເວລາເນາະ ໃຊ້ນິ້ວແຊະອອກມາເລີຍ ຈົບ ບໍ່ຕ້ອງເສຍເວລາຫັນນັອດ. ນີ້ສະພາບເຄື່ອງ ຜ່ານການປ່ຽນມາແລ້ວເນາະ. ນີ້ເປັນຈໍໃໝ່ເນາະ ຈໍເກຣດດີເນາະ ເປັນງານ AK ເນາະ ຫຼືວ່າ ASCII ເນາະ. ໂຕນີ້ບໍ່ແມ່ນຈໍພ້ອມໂຄງເນາະ ຖ້າເປັນຈໍພ້ອມໂຄງຈະມີແຕ່ຍ້າຍບອດໄປເນາະ ບໍ່ໄດ້ຕິດກາວ ບໍ່ໄດ້ລົງກາວຫຍັງເລີຍ ມີແຕ່ຍ້າຍບອດໄປໃສ່ແລ້ວກໍຈົບເນາະ. ໂຕນີ້ເປັນຈໍພ້ອມໂຄງເນາະ ເຮົາຈຳເປັນຕ້ອງ ກ່ອນອື່ນຂ້ອຍມີໂຄງມັນຢູ່ແລ້ວເນາະ ໂຄງຂ້ອຍເຄີຍປ່ຽນໃຫ້ລູກຄ້າຄົນອື່ນເນາະ ປ່ຽນແບບສັ່ງບໍດີ້ໃໝ່ມາໃຫ້ລະ ໂຄງມັນບໍ່ໄດ້ໃຊ້ເນາະ ເຂົາເຈົ້າປ່ຽນເປັນຈໍພ້ອມໂຄງ ກໍເລີຍວ່າເຫຼືອໂຄງໄວ້ໃຫ້ ໂຄງແຖມມາກັບບໍດີ້ເນາະ. ເຂົາຈະລົງກາວເນາະ ເພາະວ່າບໍດີ້ໂຕນີ້ເປັນບໍດີ້ໃໝ່ອ່ຽມເລີຍເນາະ ໂຄງໃໝ່ອ່ຽມເລີຍເນາະ ບໍ່ໄດ້ຜ່ານການໃຊ້ງານ ເຮົາກໍລົງກາວເລີຍ ບໍ່ຕ້ອງອະນາໄມ. ນີ້ຄ່ອຍໆຕິດກາວບໍລິເວນຂອບໆເນາະ ກໍບໍ່ໃຫ້ ເຮົາພະຍາຍາມບໍ່ໃຫ້ກາວມັນລົ້ນຫຼາຍເນາະ ມັນອາດຈະເຮັດໃຫ້ໄປດັນຈໍໄດ້ເນາະ ເວລາກາວແຂງ. ຄ່ອຍໆບັນຈົງໂຕ ເອົາຫຼອດກາວເຂົ້າໄປເນາະ ເອົາກາວເຂົ້າໄປ. ຈາກນັ້ນເຮົາກະເອົາຈໍໂຕໃໝ່ນີ້ເນາະ ປະກົບລົງເລີຍເນາະ. ນີ້ຄ່ອຍໆປະກົບລົງ ແລ້ວເຮົາກໍຄ່ອຍໆຈັດໃຫ້ມັນຢູ່ໃນຕຳແໜ່ງພໍດີເນາະ ໃຫ້ມັນຢູ່ໃນຕຳແໜ່ງແບບເຂົ້າລັອກກັບໂຄງບໍດີ້ເນາະ ກັບໂຄງບໍດີ້ກັບຂອບຈໍເນາະ. ຄ່ອຍໆໃຊ້ມືແຕະໆເນາະ ຄົມລົງເນາະ ບໍ່ໃຫ້ຄົມແຮງເນາະ ໂຕນີ້ ເພາະວ່າອາດເຮັດໃຫ້ຈໍແຕກໄດ້ເນາະ. ສັງເກດຂອບຈໍໂຕນີ້ກັບຈໍກັບໂຄງໂຕນີ້ ມັນຈະບໍ່ສະໜິດກັນປານໃດເນາະ ເພາະວ່າມັນຈະບໍ່ສະໜິດກັນປານໃດເນາະ ເພາະວ່າເປັນສະໄຕຂອງມັນເນາະ. ຖ້າວ່າຢາກໃຫ້ມັນສະໜິດເລີຍ ເຮົາຕ້ອງຊື້ຈໍພ້ອມໂຄງເນາະ. ກ່ອນອື່ນຂ້ອຍກໍຈະມາເທສກ່ອນເນາະ ປະກອບບອດເຂົ້າໄປ ແບັດເຕີຣີເຂົ້າໄປ ເປີດເຄື່ອງເນາະ. ເຮົາເປີດເຄື່ອງໂດຍການຈ້ຳເນາະ ໃຊ້ໄຂຄວງຈ້ຳ ຈ້ຳໃຫ້ມັນອັນນັ້ນ ເປີດເນາະ ເພາະວ່າປຸ່ມມັນຍັງຢູ່ໃນໂຄງ ຂອບໂຄງທາງດ້ານນອກ. ແບັດເບິດແລ້ວ. ຖ້າຂຶ້ນຈໍຂຶ້ນໄຟແບບນີ້ ສະແດງວ່າໂອເຄແລ້ວເນາະ. ນີ້ຂຶ້ນ ໄຟຂຶ້ນແບບນີ້ໂອເຄແລ້ວ. ໄຟຂຶ້ນແບບນີ້ໂອເຄແລ້ວ ເຮົາກໍປະໄວ້ກ່ອນເນາະ. ນີ້ມາລອງເທສເບິ່ງເນາະ. ກ່ອນທີ່ຂ້ອຍຊິລົງກາວນີ້ ຂ້ອຍໄດ້ເທສແລ້ວເດີ ຈໍນີ້ ໃຫ້ທຸກຄົນເທສກ່ອນເນາະ ກ່ອນຊິລົງກາວ. ບາງຮ້ານເຂົາເຈົ້າອາດຈະເຄມໄດ້ເນາະ ຖ້າວ່າເຮົາເອົານັ້ນໄປແລ້ວ ລະເຮົາຊື້ມາແລ້ວມັນມີບັນຫາເນາະ. ເອົາ ຈາກນັ້ນເຮົາກໍຈະມາຕິດຟິມເນາະ ປ້ອງກັນ ເພາະວ່າຈໍໂຕໃໝ່ນີ້ມັນຈະບາງເນາະ ເຮົາຕ້ອງຕິດຟິມ. ຟິມກໍບໍ່ໄດ້ຕົງລຸ້ນດອກ. ຈາກນັ້ນເຮົາກໍຈະມາເກັບລາຍລະອຽດເນາະ ຄ່ອຍໆຢອດກາວໃສ່ຂອບຈໍ ໃນຊ່ວງທີ່ເຮົາຕິດບໍ່ສະໜິດເນາະ ແລະກາວມັນບໍ່ພໍເນາະ ຄ່ອຍໆຢອດໆໄປເນາະ ບໍ່ໃຫ້ຢອດຫຼາຍ ຢອດແລ້ວກໍເອົາມືປາດ ປາດ ປາດເຂົ້າ ນີ້. ຈາກນັ້ນເຮົາເອົາແບັດເຕີຣີມາໃສ່ເນາະ ຂ້ອຍໃຊ້ກາວສອງໜ້າທີ່ຫາຊື້ໄດ້ທົ່ວໄປ. ຈາກນັ້ນກໍມາເອົາໂຕມໍເຕີສັ່ນເນາະ ໂຕກົມໆນ້ອຍໆນີ້ ເປັນມໍເຕີສັ່ນ ເວລາເຮົາໂທເຂົ້າແລ້ວມັນສັ່ນກຶກໆນະ ແມ່ນໂຕນີ້ເດີ. ຖ້າບໍ່ມີໂຕນີ້ມັນກໍຈະບໍ່ສັ່ນເນາະ. ຈາກນັ້ນກໍເອົາລຳໂພງເນາະ ລຳໂພງເທິງ ຫຼືວ່າລຳໂພງສົນທະນາເນາະ ໂຕນີ້ກໍສຳຄັນເນາະ ຖ້າວ່າບໍ່ມີໂຕນີ້ມີບັນຫາ ມັນກະເຮັດໃຫ້ເວລາລົມໂທລະສັບມັນກະບໍ່ໄດ້ຍິນສຽງເນາະ. ເອົາ ປະກົບເຂົ້າໄປໃນໂຄງເກົ່າມັນເນາະ. ຈາກນັ້ນເຮົາກໍເອົາບອດເຂົ້າໄປເນາະ ເອົາບອດເຂົ້າໄປ. ຈາກນັ້ນກໍຕິດຊັອກເກັດຈໍເນາະ ຫັນນັອດເນາະ. ໂຕໃນບ່ອນຂ້ອຍກຳລັງຫັນນັອດດຽວນີ້ ມັນເປັນເຊັນເຊີສະແກນລາຍນິ້ວມືເນາະ ມີໄວ້ເນາະ ເອົາໄວ້ຄືເກົ່າເນາະ ເພາະວ່າເວລາອະນາຄົດລູກຄ້າອາດຈະປ່ຽນເປັນຈໍແທ້ ມັນຈຶ່ງສະແກນນິ້ວໄດ້ເນາະ. ຈາກນັ້ນຂ້ອຍຈະໃຊ້ກາວຢາງເນາະ ມາຕິດເລນກ້ອງເນາະ ມາດຶງດູດຂີ້ຝຸ່ນອອກເນາະ ຫຼືວ່າເປັນການຕິດຂີ້ຝຸ່ນອອກນະ ຈາກເລນກ້ອງ ອະນາໄມເລນກ້ອງເນາະ. ເລນກ້ອງນີ້ຫ້າມໃຊ້ແພເຊັດເດັດຂາດເນາະ ເຮົາຕ້ອງໃຊ້ແບບກາວເຊັດເລນກ້ອງ ເອົາມາແປະ ດຶງອອກ ດຶງຂີ້ຝຸ່ນອອກເນາະ. ເມື່ອແລ້ວເບິດ ຂ້ອຍກະປະກອບເຂົ້າຄືນເນາະ. ໂອ້ ເຂົ້າຄືນ ໂຕນີ້ບໍ່ມີນັອດຈັກໂຕເລີຍເນາະ ຕອນແກະອອກມາເນາະ. ສະນັ້ນຂ້ອຍກໍຈະຫານັອດມາໃຫ້ເນາະ ຫາແຖວນີ້ແຫຼະ ບໍ່ຫຼາຍບໍ່ຄົບ ແຕ່ກໍຍັງໄຄກວ່າເກົ່າເນາະ. ຊອກຫານັອດມາໃສ່ເນາະ ໃຫ້ພໍມັນໃຊ້ດີກວ່າເກົ່າເນາະ ເພາະແຕ່ເກົ່າບໍ່ມີນັອດບໍ່ມີຫຍັງເລີຍ. ຫັນນັອດເຂົ້າໄປ ສີ່ມຸມສີ່ແຈເນາະ ເພື່ອທີ່ເຮັດໃຫ້ໂທລະສັບມັນໃຊ້ງານໄດ້ປົກກະຕິເນາະ. ຖ້າວ່າບາງເຄື່ອງເນາະ ນັອດບໍ່ຄົບນີ້ ແຖວລຳໂພງນີ້ ຖ້າບໍ່ມີນັອດເນາະ ມັນຈະບໍ່ແຈບເນາະ ເຮັດໃຫ້ລຳໂພງກັບໂຕເຊັນເຊີໃນບອດ ມັນບໍ່ຕິດຈຸຕິດກັນເນາະ ມັນກໍບໍ່ດັງເນາະ ຫຼືວ່າດັງກໍດັງຄ່ອຍເນາະ. ສະນັ້ນເຮົາຕ້ອງຫັນນັອດເນາະ. ຂ້ອຍກໍຊອກໂຕນັອດມາໃຫ້ຄົບເນາະ. ນີ້ ໃນບາງສ່ວນໂຕນີ້ ສ່ວນກາງບອດນີ້ ລະຫວ່າງກາງ ແຖວໆຊັອກເກັດຈໍ ຊັອກເກັດແພສາກ ແລ້ວກໍຊັອກເກັດແບັດເຕີຣີເນາະ ເຮົາຕ້ອງຫັນນັອດເນາະ. ຖ້າບໍ່ຫັນ ມັນຕົກ ມັນຫຍັງ ແລ້ວມັນຫຼຸດອອກ ມັນອາດຈະເຮັດໃຫ້ສາກບໍ່ເຂົ້າ ຫຼືວ່າຈໍບໍ່ຂຶ້ນພາບເນາະ. ນີ້ ຫຼັງຈາກນັ້ນເຮົາກະເປີດເທສເບິ່ງເນາະ ເປີດເທສເບິ່ງເລີຍໂຕນີ້. ມາເກັບລາຍລະອຽດເບິ່ງຕື່ມເນາະ. ໂຕໃດມັນມີເສດກາວ ເຮົາກໍໃຊ້ນິ້ວມືນີ້ແຫຼະ ມືເຮົານີ້ຄ່ອຍໆເຊາະໆອອກເນາະ. ແຕ່ພະຍາຍາມຢ່າເອົາມືໄປແຕະເລນກ້ອງເນາະ ເພາະອາດຈະເຮັດໃຫ້ກ້ອງມົວເນາະ. ຄ່ອຍໆອະນາໄມຂອບ. ຂ້ອຍກໍມີປະສົບການຫຼາຍແລ້ວໃນການລົງຈໍ. ອະນາໄມໄປ ເກັບລາຍລະອຽດໄປເນາະ. ຄວາມກາວຍັງບໍ່ແຫ້ງຄັກເນາະ. ຈາກນັ້ນຂ້ອຍກໍໃຊ້ນ້ຳຢາລະລາຍກາວເນາະ ຢອດຕາມຂອບຝາຫຼັງເນາະ ເພື່ອທີ່ຈະໃຫ້ກາວທີ່ວ່າມັນແຫ້ງຫັ້ນນະ ໃຫ້ມັນຄ່ອຍໆນິ້ມລົງເນາະ. ນີ້ ໜີບລົງແລ້ວເຮົາກໍໃຊ້ເຫຼັກແຫຼມໆເນາະ ຄ່ອຍໆ ປັ້ນໆໆ ອອກເນາະ. ປັ້ນແລ້ວມັນກໍຕິດໆໆ ກັນໄປເລີຍ ເຫັນບໍ່? ປັ້ນໆ ອອກ ເພື່ອເຄຍເນາະ. ຖ້າເຮົາບໍ່ເຄຍກາວເກົ່າອອກ ມັນຈະເຮັດໃຫ້ເວລາເຮົາປະກົບຝາຫຼັງໃໝ່ແລ້ວມັນຈະບໍ່ແຈບເນາະ. ເອົາ ຫຼັງຈາກອະນາໄມແລ້ວ ແລ້ວເຮົາກໍມາຕິດແກ້ວຄອບເລນກ້ອງເນາະ. ນີ້ ຕິດເຂົ້າໄປ ເພາະວ່າຕົວນີ້ມັນບໍ່ໄດ້ຫັນນັອດເນາະ ເຮັດໃຫ້ຂີ້ຝຸ່ນເຂົ້າ ເຮັດໃຫ້ແຜ່ນແກ້ວນະ ຄອບເລນກ້ອງມັນບໍ່ແຈບເນາະ. ຈາກນັ້ນກໍຕິດກາວຕາມສະເຕັບເນາະ. ເຄື່ອງນີ້ຢາກໂຊມແຮງເນາະ. ຕິດກາວແລ້ວກໍປະກອບຝາຫຼັງເຂົ້າໄປ. ປະກົບຝາຫຼັງແລ້ວ ຂ້ອຍຈະໃຊ້ອັນນ່າ ໃຊ້ສະກັອດເນາະ. ຂ້ອຍບໍ່ໃຊ້ຢາງເດີ ເພາະວ່າຂ້ອຍເຄີຍໃຊ້ແລ້ວມັນເຮັດໃຫ້ຈໍເບີນ ເບີນເປັນຮູບສີຂາວສີຫຍັງຫັ້ນນະ. ຂ້ອຍໃຊ້ກາວເນາະ. ກໍລໍຖ້າຈົນວ່າມັນແຫ້ງພຸ້ນແຫຼະ. ແຫ້ງແລ້ວເຮົາກໍແກະອອກເນາະ. ປະມານຊົ່ວໂມງໜຶ່ງພຸ້ນແຫຼະ ເພື່ອກາວຝາຫຼັງອອກ. ນີ້ ຂ້ອຍກໍແກະເນາະ ເອົາມາເທສເນາະ. ເທສ ລອງສຳຜັດ ລອງກ້ອງ ລອງຫຍັງເນາະ ກ່ອນຈະສົ່ງງານລູກຄ້າ. ນີ້ ເລນຕົວນັ້ນແຕກ ໂອເຄເນາະ ຖືວ່າຈົບງານເນາະ. ກໍຊິມີປະມານນີ້ເນາະ ສຳລັບງານປ່ຽນຈໍໃຫ້ລູກຄ້າຂອງ Samsung A71 ເນາະ. ນີ້ ກໍຍັງໄວຢູ່ເນາະ ເຄື່ອງນີ້ກະ ເຖິງສະພາບຈະຍັບເຍີນກະ ນີ້. ຄລິບນີ້ຂໍລາໄປກ່ອນ ບາຍບາຍ ຝາກກົດໄລກົດຕິດຕາມແດ່ເດີ ເຈີກັນຄລິບໜ້າ.